ຕຸນ ທີ່ຢູ່ໃນໜັງ ກໍລືມຄືກັນເນາະ ໂຕມັນມີຕຸກກະຕາມັນຢອກກັນສາມໂຕ ແລ້ວມັນຍ່າງໄປຫັ້ນເນາະ. ເລີ່ມຈາກໂຕສີຂາວໆນີ້ກ່ອນເນາະ ນີ້ເນາະ ເນາະ ກາຕູນນີ້ແຫຼະ. ອັນນີ້ກໍຈະເປັນໂຕສີຂາວເນາະ ກະຂົນເນາະ ເບິ່ງເນື້ອຂົນມັນເນາະ ຈະໃຫ້ເບິ່ງເນື້ອຂົນເນາະ ເປັນນຸ້ມໆເນາະ ເປັນນຸ້ມເນາະ ເຮັດມາດີເນາະ ໂຕນີ້ ສັງເກດໄດ້ເລີຍວ່າເປັນນຸ້ມໆເນາະ ເປັນຜ້ານຸ້ມໆເນາະ. ແລ້ວຈາກມາກໍເປັນໂຕແພນດ້າເນາະ ນີ້ເບິ່ງເນື້ອຂົນມັນນີ້ ເບິ່ງນີ້ກໍໄດ້ເນາະ ອັນນີ້ແຫຼະ ເຮົາລູບໄປກໍຈະເປັນສີໜຶ່ງ ອັນນີ້ເລີຍເນາະ ເນາະ ເນື້ອດີເນາະ. ນີ້ແພນດ້າເນາະ. ຕໍ່ມາກໍເປັນກິດລີ ກິລິດ ກິດລີເນາະ ນີ້ເນາະ ກໍເປັນເນື້ອດຽວກັນທຸກໂຕເນາະ ເປັນແນວນີ້ເນາະ ເນາະ ເນື້ອເປັນແນວນີ້ເນາະ. ສວຍງາມເນາະ ໃຜສົນໃຈກໍມີຂາຍເນາະ ແຕ່ເຊິ່ງເຮົາບໍ່ໄດ້ຂາຍເນາະ. ຕົວນີ້ເຮົາຈະມາໃຫ້ເບິ່ງຊື່ໆວ່າເປັນແນວໃດ ນຸ້ມເປັນເນື້ອແນວໃດ ກໍໜ້າຮັກໄດ້ເນາະ. ແຕ່ຕີນກໍມີອັນນີ້ນຳເນາະ ມີທຸກໂຕເນາະ ມີທຸກໂຕເນາະ. ດຽວເຮົາຈະ ຮ້ານເຮົາຊື່ແມ່ນມິນິໂຊເນາະ ເຊິ່ງກໍມີຫຼາຍສາຂາ ມີຫຼາຍສາຂາເນາະ. ນີ້ ດຽວເຮົາໃຫ້ເບິ່ງເນາະ ນີ້ ມິນິໂຊ ແນວນີ້ເນາະ. ຮ້ານແມ່ນຢູ່ເອເຕັກກໍມີເນາະ ຫຼືວ່າທາດຫຼວງ ປ້ຳນ້ຳມັນ ບາງປ້ຳເນາະ. ນີ້ກໍເປັນເນື້ອດີແນວນີ້ເນາະ ສົນໃຈກໍໄປຊື້ໄດ້ເລີຍ. ດຽວມີລິ້ງກ້ອງໃຫ້ເນາະ ແຜນທີ່ເປັນແບບນີ້ເລີຍ. ກໍຂໍຈົບຄລິບພຽງເທົ່ານີ້ເນາະ.